ທ່ານປະທານປະເທດເນັ້ນໃຫ້ລັດວິສາຫະກິດປັບປຸງກົງຈັກກົນໄກການບໍລິຫານຂອງຕົນໃຫ້ມີກຳໄລ ໃນໂອກາດເຂົ້າຮ່ວມ ແລະ ໂອ້ລົມຕໍ່ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຄະນະປະຕິຮູບລັດວິສາຫະກິດປະຈຳປີ 2025 ແລະ ທິດທາງແຜນວຽກຈຸດສຸມປີ 2026. ວັນທີ 17 ທັນວາ 2025, ທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ເນັ້ນໃຫ້ພາກສ່ວນກ່ຽວຂ້ອງປັບປຸງກົງຈັກກົນໄກການບໍລິຫານຂອງລັດວິສາຫະກິດ, ໂດຍປັບປຸງສະພາບໍລິຫານລັດວິສາຫະກິດຂະໜາດໃຫຍ່, ປະທານສະພາບໍລິຫານຂັ້ນຮອງລັດຖະມົນຕີ ຕ້ອງເປັນເລຂາຄະນະພັກ ແລະ ເຮັດວຽກປະຈຳຢູ່ລັດວິສາຫະກິດ. ຄະນະສະພາບໍລິຫານ, ຄະນະອຳນວຍການ ຕ້ອງມີການເລືອກເຟ້ນເອົາຜູ້ທີ່ມີຄວາມຮູ້ຄວາມສາມາດ, ເປັນມືອາຊີບ, ແບ່ງໜ້າທີ່ຄວາມຮັບຜິດຊອບຢ່າງຈະແຈ້ງ ລະຫວ່າງຄະນະປະຕິຮູບລັດວິສາຫະກິດຂັ້ນສູນກາງກັບກະຊວງການເງິນ ແລະ ກະຊວງ, ອົງການ ແລະ ທ້ອງຖິ່ນ. ລັດວິສາຫະກິດທີ່ຂຶ້ນກັບ ພ້ອມທັງປັບປຸງແຜນດຳເນີນທຸລະກິດ ຕ້ອງມີປະສິດທິຜົນ ແລະ ມີກຳໄລ, ບໍ່ໃຫ້ຫຼຸບທຶນເດັດຂາດ. ພ້ອມນັ້ນ, ຍັງໃຫ້ຄະນະປະຕິຮູບລັດວິສາຫະກິດ ເອົາໃຈໃສ່ປັບປຸງພາລະບົດບາດ, ໜ້າທີ່ຂອງລັດວິສາຫະກິດໃຫ້ຈະແຈ້ງ, ຕ້ອງແຍກ ແລະ ແກ້ໄຂບັນຫາສາຍພົວພັນລະຫວ່າງການຄຸ້ມຄອງມະຫາພາກຂອງລັດຕໍ່ລັດວິສາຫະກິດ ແລະ ຄວາມເປັນເຈົ້າ, ສິດໃນການຄຸ້ມຄອງບໍລິຫານທຸລະກິດຂອງລັດວິສາຫະກິດ, ກຳນົດເປົ້າໝາຍໃຫ້ບັນລຸ, ເຮັດໃຫ້ລັດວິສາຫະກິດມີກຳລັງແຮງ, ມີຄວາມສາມາດໃນການປະຕິບັດນະໂຍບາຍຂອງພັກລັດ, ດັດສົມແກ້ໄຂບັນຫາເຄັ່ງຮ້ອນດ້ານເສດຖະກິດທີ່ເກີດຂຶ້ນໄດ້, ບັນຫາທີ່ເປັນຫໍຄອຍຍຸດທະສາດສຳຄັນທີ່ພາກເອກະຊົນບໍ່ສາມາດເຮັດໄດ້. 5 ປີຕໍ່ໜ້າຕ້ອງແກ້ໄຂບັນຫາໜີ້ສິນໃນລັດວິສາຫະກິດໃຫ້ໄດ້, ແກ້ໄຂຄວາມໂປ່ງໃສ, ການບໍລິຫານທີ່ດີຂອງລັດວິສາຫະກິດ, ປັບປຸງກົງຈັກບຸກຄະລາກອນຂອງລັດວິສາຫະກິດໃຫ້ປອດໃສຂາວສະອາດ, ຕ້ອງຈິງໃຈ, ຊື່ສັດ, ບໍລິສຸດ, ຕັ້ງເປົ້າໝາຍເຈົ້າການເຮັດທຸລະກິດໃຫ້ລັດຢ່າງຈະແຈ້ງ. ພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໃຫ້ບັນດາສະຫາຍນຳເອົາຍຸດທະສາດປະຕິຮູບ ແລະ ແຜນພັດທະນາລັດວິສາຫະກິດເຫຼົ່ານັ້ນໄປຜ່ານລັດຖະບານ ແລະ ຂໍທິດຊີ້ນຳຈາກກົມການເມືອງສູນກາງພັກ, ຕ້ອງເປັນແຜນປະຕິຮູບ ຫຼື ຍຸດທະສາດທີ່ກ່າວໄປເຖິງການປະຕິວັດລັດວິສາຫະກິດ, ເຮັດໃຫ້ວິສາຫະກິດຂອງພວກເຮົາມີຄວາມເຂັ້ມແຂງ, ໜັກແໜ້ນ ແລະ ມີປະສິດທິຜົນ. ກອງປະຊຸມດັ່ງກ່າວໂດຍການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຫົວໜ້າຄະນະປະຕິຮູບລັດວິສາຫະກິດ, ໂດຍມີຄະນະປະຕິຮູບລັດວິສາຫະກິດຂັ້ນສູນກາງ, ກະຊວງ, ອົງການ ແລະ ແຂວງ, ບັນດາຜູ້ອຳນວຍການ, ຕາງໜ້າສະພາບໍລິຫານລັດວິສາຫະກິດໃນຂອບເຂດທົ່ວປະເທດ, ຜູ້ຕາງໜ້າຈາກທະນາຄານໂລກປະຈຳລາວເຂົ້າຮ່ວມ.